ທາງລຸ່ມນີ້ເປັນຣີສອດ ບ່ອນມາພັກມານອນ, ຂຶ້ນເທິງຈະເປັນບ່ອນຫຼິ້ນກິດຈະກຳສຳລັບທົວ. ເຮົາມາເບິ່ງບ້ານຊົນເຜົ່າກຶມມຸ. ນີ້ກໍຈະມີປ້າຍ ມີນາເນາະ, ເພິ່ນກຳລັງເຮັດນາອີກ. ວ້າວ! ດຽວພາລົງໄປເບິ່ງ, ດຽວພາລົງໄປເບິ່ງຣີສອດເນາະ. ຕົວນີ້ຈະເປັນແຜນທີ່ຣີສອດຂອງນ້ຳກັດ, ຄືຈະເລີ່ມທາງນີ້ເປັນທາງເຂົ້າຈາກໃນເມືອງເນາະ, ນີ້ເຂົ້ານີ້ ລົງມານີ້ຈະເປັນຣີສອດໝົດເນາະ, ຣີເຊັບຊັນ ແລະ ຫ້ອງກໍຈະເລີ່ມເທິງນີ້ລົງມາຕາມນີ້. ແລ້ວເຮົາມາເບິ່ງເນື້ອທີ່ລວມຂອງນ້ຳກັດເຊຍລະປາເນາະ, ຕົວນີ້ຈະມີສີແດງນີ້ຈະເປັນເຂດຣີສອດ ເປັນບ່ອນພັກບ່ອນນອນເນາະ, ແລ້ວຂຶ້ນມາສີເຫຼືອງນີ້ຈະເປັນສູນປິກນິກ ຫຼືວ່າເຂດສູນທົວ ກ່ຽວກັບເລື່ອງໄປທ່ຽວ ຫຼືວ່າເຮົາຢາກມາຫຼິ້ນ ຢາກໄປທ່ຽວ ຢາກຫຼິ້ນກິດຈະກຳຢູ່ນ້ຳກັດ ເຮົາສາມາດໄປຢູ່ໂຊນສີເຫຼືອງນີ້ ແລະ ໂຊນສີຂຽວທັງໝົດຈະເປັນປ່າໄມ້ ອ້ອມຮອບດ້ວຍປ່າໄມ້ ເນື້ອທີ່ຢູ່ທີ່ 6,416 ເຮັກຕາ ປະມານນີ້ແຫຼະເຈົ້າ. ແລ້ວກໍຈະມີຈຸດທີ່ກິດຈະກຳຕ່າງໆຢູ່ເນາະ ຄືເພິ່ນຈະຊີ້ໄປ, ຕົວນີ້ກໍຈະເປັນພູຍາຄາ, ຕົວນີ້ກໍເປັນພູປາຫີນເນາະ, ແລ້ວກໍຈະມີຂີ່ລົດ ATV ມີຍ່າງປ່າ ມີຄົວອູ້ ມີສະລິງ ມີນ້ຳຕົກ ມີຕົ້ນໄມ້ໃຫຍ່ ມີຊົມວິວ ກໍມີຕາຍ່າງແມງມຸມ ມີຂີ່ລົດຖີບ ກໍມີບ້ານຊົນເຜົ່າ ມີສະລອຍນ້ຳຢູ່ຣີສອດ ແລະ ທີ່ທັອບ ແລ້ວກໍມີມິວຊຽມ ກໍມີສະລິງສີ່ເສັ້ນ ແລ້ວກໍມີແອັບສະລິງ ເຮືອນຕົ້ນໄມ້ ຈຸດຊົມວິວ ທາງຂຶ້ນພູຍາຄາເນາະ. ຕົວນີ້ຈະເປັນລວມໆ ຄ່າວໆ ຂອງແຜນທີ່ນ້ຳກັດເຊຍລະປາເນາະ. ຖ້າໃຜມີແຜນຢາກມາທ່ຽວ ຢາກມາຫຼິ້ນເນາະ ສາມາດສອບຖາມຂໍ້ມູນເພີ່ມເຕີມໄດ້ເນາະ. ຖ້າວ່າມານອນ ຊ່ວງນີ້ເຮົາຈະມີໂປຣໂມຊັນສຳລັບແພັກເກັດ 3 ມື້ 2 ຄືນເນາະ ກໍຈະໄດ້ຈ່າຍຫຼຸດໜ້ອຍໜຶ່ງ. ຢາກຮູ້ລາຍລະອຽດສາມາດຖາມໄດ້ເນາະ ກ່ອນມາທ່ຽວ. ຖ້າວ່າໃຜສົນໃຈຈອງຫ້ອງ ເວລາເຂົ້າມາເຊັກອິນກໍຈະແມ່ນຢູ່ນີ້ເນາະ ຢູ່ລັອບບີ້ນີ້ ເປັນຣີເຊັບຊັນ. ດຽວເຮົາຖ່າຍບັນຍາກາດທາງນອກໃຫ້ເບິ່ງ. ວ້າວ! ຕົວນີ້ກໍຈະເປັນສະລອຍນ້ຳລວມ ຢູ່ແປະຣີເຊັບຊັນ ສະລອຍນ້ຳລວມສຳລັບແຂກທີ່ນອນຢູ່ໃນຫ້ອງເນາະ ຕົວນີ້. ຖ້າວ່າພູລວິລາ ເຮົາຈະມີສະລອຍນ້ຳສ່ວນຕົວຢູ່ໃນຫ້ອງເລີຍ. ຈະມີສີ່ຫ້ອງເນາະ ສຳລັບຫ້ອງພູລວິລາ. ຕົວນັ້ນກໍຈະເປັນສະປາ ມາຊາຈເຊັນເຕີ. ເບິ່ງອ້ອມຮອບດ້ວຍພູຜາປ່າໄມ້ ອາກາດສົດຊື່ນເນາະ ຕອນເຊົ້າ. Oh my god! ຕົວນັ້ນກໍຈະເປັນຫ້ອງອາຫານເນາະ. ສະລອຍນ້ຳເຮົາຈະມີສອງ ຕົວນີ້ສຳລັບຜູ້ໃຫຍ່ ຕົວນັ້ນສຳລັບສະເດັກນ້ອຍ. ຕິດນີ້ກໍຈະເປັນແມ່ນ້ຳ ສາຍນ້ຳຜ່ານລົງມາ ສາຍນ້ຳກັດ. ໄຫຼລົງພຸ້ນ. ຫ້ອງອາຫານ ນັ້ນກໍຈະເປັນຕຶກຣີເຊັບຊັນເຮົາເນາະ. ຈະມີອ່າງປາຄາບຢູ່ຕິດກັບສະລອຍນ້ຳເນາະ. ຕົງນີ້ກໍເປັນອ່າງຂອງປາຄາບ. ຕຶກຖັດຈາກນັ້ນກໍຈະເປັນຫໍປະຊຸມເນາະ ສຳລັບໃຜທີ່ຢາກມາຈັດຫໍປະຊຸມຢູ່ນ້ຳກັດ ເຮົາກໍສາມາດມາຈັດຫໍປະຊຸມໄດ້ເນາະ. ເຮົາກໍມີຫໍປະຊຸມຮອງຮັບສູງສຸດກໍ 100 ຄົນ. ໂອເຄ ນັ້ນກໍເປັນການຣີວິວເລັກໆນ້ອຍໆເນາະ. ສຳລັບໃຜມີຂໍ້ມູນສອບຖາມເພີ່ມເຕີມ ສາມາດຕິດຕໍ່ຫາໄດ້ເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ຂໍຂອບໃຈ.